ອັນນີ້ແມ່ນງານສູ່ຂວັນລູກຊາຍເນາະ ພາຄິນ ແລະກະນາວິນ ວັນທີ 23 ເດືອນ 1 2026. ອັນນີ້ເປັນພາຂວັນ. ສະບາຍດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ກໍໄດ້ມາບ້ານນ້ອງຊາຍ ເພິ່ນເຮັດສູ່ຂວັນລູກ. ອັນນີ້ກໍຂໍອະນຸຍາດຖາມ ນ້ອງຊື່ຫຍັງເນາະ? ຊື່ບຸນທັນ ໄຊສົງຄາມເນາະ. ເປັນພໍ່ຂອງ ພໍ່ຂອງທ້າວພາຄິນ ກັບພໍ່ຂອງທ້າວນາວິນເນາະ. ລູກຊາຍແຝດ ວ່າຊັ້ນຊະ ໂດຍ ໂດຍ ຊາຍແຝດ. ພິກັດບ້ານເຮົາຢູ່ໃສເນາະ? ຢູ່ບ້ານເຮົາລະແມ່ນຢູ່ບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນ. ແຂວງວຽງຈັນ. ອັນນີ້ກໍພໍ່ນ້ອງພາຄິນ ແລ້ວກໍນ້ອງນາວິນເນາະ. ມື້ນີ້ຂ້າພະເຈົ້າຊ່ອງຮັກຄົນລາວໄດ້ມາມີໂອກາດຖ່າຍທຳວິດີໂອໃຫ້ນ້ອງເນາະ, ກໍຂໍຮຽນເຊີນບັນດາເພື່ອນສະຫາຍ ແລ້ວກໍເຂົ້າໄປຕິດຕາມໃນຄລິບໄດ້ເລີຍເນາະ. ແລ້ວກໍແມ່ຕູ້ເພິ່ນເປັນຕູ້ເລະ ແມ່ຕູ້ພາຄິນ ແລ້ວກໍນາວິນ. ຕູ້ ຖາມແດ່ ອັນນ່າ ຫຼານຜູ້ທີເທົ່າໃດ ນາວິນກັບພາຄິນນີ້? ຜູ້ທີສາມ. ຜູ້ທີສາມເນາະ. ໄດ້ຫຼານແຝດ ໄດ້ຫຼານແຝດ. ພາຄິນກັບນາວິນ. ໃນຈຸ້ມເຈື້ອເຮົາມີບໍ່? ເຄີຍມີແຝດບໍ່? ມີ ຕູ້ຍ່າເດ້. ໂອ້ ທາງຕູ້ຍ່າເນາະ. ເພາະວ່າທຳມະດາມັນກໍຕ້ອງເປັນນ້ຳເຊື້ອນ້ຳສາຍເນາະ ທີ່ຈະມີແຝດ. ແມ່ຕູ້ຫຍັງເກາະ? ຕູ້ຫຼານ. ຕູ້ຫຼານເນາະ. ອັນນີ້ກໍຊິຮູ້ທີ່ບໍ່ ຕູ້ຊູນີ້. ຕູ້ຫຍັງເກາະ? ຕູ້ຊູ. ອໍ ນີ້ຕູ້ຊູເນາະ. ຕູ້ຊູ. ອັນນີ້ແມ່ນຕູ້ຫຍັງ? ຕູ້ລິ. ຕູ້ລິ. ຕູ້ງາມ. ຕູ້ລິ. ເມຍຕູ້ຍອງເດ້. ຕູ້ຄຳເພັດ. ອໍ ແມ່ນ ລາວຍັງຜູ້ງາມຢູ່ເນາະ. ງາມ. ສາວວັງມົນເດ້. ໂອ້ ໄທສະກາວັງມົນ. ອັນນີ້ຕູ້ຫຍັງ? ຕູ້ບົວບານ. ອໍ ຕູ້ບົວບານ ແກ້ວບົວລະພາ. ບໍ່ແມ່ນທຳມະດາເດ້. ທຳມະດາ. ອັນນີ້ຕູ້ຫຍັງ? ຕູ້ບຸນລ້ຽງ ດວງມາລາ. ໄປງານໃດກໍເຈີດອກຕູ້ນີ້ນະ. ໄປງານໃດກໍເຈີຕູ້ນີ້. ໄປງານໃດກໍພໍ ບໍ່ວ່າງຈັກງານ. ໂດຍ ວ່າຊິໄປເຈາະປະຫວັດຕູ້ລ້ຽງຢູ່ຈັກມື້ຢູ່. ອັນນີ້ຕູ້ຫຍັງອັນນີ້? ຕູ້ຫຍັງ? ຕູ້ນ້ອຍ. ຕູ້ນ້ອຍ ບ້ານນ້ຳແຈ້ງ. ຕູ້ນ້ອຍເນາະ. ງານຜູກແຂນແອນ້ອຍ ແຝດສອງຊາຍພຸ້ນໃດ໋ ມີແຕ່ຜູ້ຫຼໍ່ໆ ເຈົ້າເອີຍ. ທ້າວອັນ ພາຄິນ ນາຄິນ ທ້າວນາວິນພຸ້ນລະບໍ່ຫັ້ນນະ. ໂດຍ ໂດຍ ໂດຍ. ໂອ້ ຂະໜາດເລີຍ. ສັງສີ. ໂດຍ. ສຳບາຍດີຕູ້ແກ້ວ. ເຈີກັນອີກແລ້ວເຮົາ. ເຈີກັນອີກແລ້ວ. ຂຶ້ນເທິງພຸ້ນ ຂຶ້ນເທິງພຸ້ນໄປ. ໃສ່ໝໍພອນ ໝໍພອນໄດ້ລະ. ຍັງແຕ່ເມຍໝໍ. ສະບາຍດີເບິດທຸກຄົນ. ມາແຂກເພິ່ນເດີ. ອັນນີ້ຍາດພີ່ນ້ອງເຂົ້າມາຮ່ວມພິທີສູ່ຂວັນຕ້ອນຮັບຫຼານນ້ອຍ ພາຄິນ ແລ້ວກໍນາວິນ ລູກໃນບ້ານຫຼານໃນສວນນັ້ນແຫຼະ. ນີ້ໃກ້ຊິຮອດພິທີຜູກແຂນແລ້ວ. ເປັນງານປະເພນີປະຈຳຊາດເນາະ ຜູກແຂນຕ້ອນຮັບຂວັນເອື້ອຍນ້ອຍ. ອັນນີ້ແມ່ນ ມອບຮັບຂວັນໃຫ້ໝໍພອນເນາະ. ມີທັງນ້ຳເຫຼົ້າ ແລະ ເຂົ້າທິບ ມີທັງເຂົ້າຕົ້ມງິ້ມໜ້າ ມີທັງເຂົ້ານາງິ້ມແລບ ມີທັງໝາກເບັງນ້ອຍໃສ່ແຂນ ມີທັງຝ້າຍມັດແຂນ ແລະ ດອກໄມ້ ມີທັງຕົ້ມໄກ່ໂຕເທົ່ານົກຍູງ ໄກ່ສູງໂຕເທົ່າຫ່ານ ທາງເມືອງນີ້ເມືອງນັ້ນມາ. ເພິ່ນສັ່ງຂ້າບໍ່ໃຫ້ເສຍມັນ ເພິ່ນສັ່ງຟັນບໍ່ໃຫ້ເສຍເລືອດ ເພິ່ນເຊັດແລ້ວຈຶ່ງໄດ້ເອົາມາຕົ້ມໃສ່ໝໍ້ດິນສຸກທອງ ໃສ່ໝໍ້ທອງສຸກເປື່ອຍ ຕົ້ມສຸກແລ້ວ ແມ່ເຖົ້າໝັ້ນກັບແມ່ເຖົ້າຍືນສອງຄົນນີ້ແລ້ວ ເພິ່ນຈຶ່ງໄດ້ຍົກມາຕັ້ງໃສ່ພາເຂົ້າເລົ້າເປັນພາຂວັນ. ເພາະສະນັ້ນ ຈຶ່ງຂໍເຊີນພໍ່ແມ່ເຖົ້າແກ່ ຢ່າຂວາງມືຢູ່ໃດ ຢ່າດາຍມືຢູ່ລະ ເຊີນມາຕຸ້ມເຂົ້າຂອງຂວັນໃຫ້ແກ່ຄອບຄົວຂອງນາງຕົ້ນ. ຂໍໃຫ້ຄອບຄົວຂອງນາງຕົ້ນນີ້ ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ມີອາຍຸວັນນະສຸຂະພະລະເກີນແດ່ຂໍຂ້າເທີ້ນ. ສາທຸ ເຈົ້າຂອງປາກເດີ. ພາກັນເອົາເສື້ອ Dhammassavanakālo ayam bhadantā, dhammassavanakālo ayam bhadantā. ສາທຸ ລູກຂ້ານ້ອຍນຳມາຂໍອາລາທະນາອັນເຊີນລຸກຂະເທວະດາ ພົມມະເທວະດາ ອາກາສະເທວະດາ ຜູ້ສະຖິດຢູ່ໃນພົມມະສະຖານບ້ານເມືອງ ເຈົ້າເຮືອນທ່ານມາທີ່ນີ້ເປັນເກົ້າ ນາກເກົ້າເຖົ້າເຕັມໂກດຈັກກະວານ ຝ່າຍລຸ່ມມີອະເວຈີເປັນທີ່ສຸດ ຝ່າຍບົນມີພະກະບະຫ້ອມລວມ ກໍມີອະນັນຕະຈັກກະວານເທິງຂອບ ຊຶ່ງປະກອບໄປດ້ວຍສຳມາທິດຖິ ຝ່າຍລຸ່ມມີນາງທໍລະນີ ມີສູນເມຂະລະ ຄົນນາກທົ່ວທຸກພາກນານາ ຈົ່ງສະເດັດລົງມາ ຫຼືມາລາດອກໄມ້ທຽນລົງໄດ້ບູຊາພຸດທະບາດທັງຫຼາຍ ຂໍໂອກາດລັດຕະນາເທບະເຈົ້າທັງຫຼາຍ ຈົ່ງສະເດັດລົງມາຮ່ວມເປັນປະທານໃນພິທີບາສີສູ່ຂວັນ ອອກຕັງໃຫ້ຫຼານນ້ອຍ ດອງທຸງຂ້ານ້ອຍທັງຫຼາຍ ໃນກາລະບັດນີ້ເດີ ຂໍຂ້າພະເທີ້ນ. ຂໍຂະມາເດີ ທ່ານພະອາຈານຜູ້ອາມັນຕະນີພະອາ ສາທຸ ພຸດທັງ ທຳມັງ ສັງຄັງ ອາຍຸວັດທະນັງ ເຕ ຈີວິຕັງ ຍາວະນິບານັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ທຳມັງ ສັງຄັງ ອາຍຸວັດທະນັງ ເຕ ຈີວິຕັງ ຍາວະນິບານັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ທຳມັງ ສັງຄັງ ອາຍຸວັດທະນັງ ເຕ ຈີວິຕັງ ຍາວະນິບານັງ ສະລະນັງ ຄັດສາມິ. ເຂົ້າວ່າ ສີ ສີ ສິດທິພະພອນ ພະວໍລະແຫວນວິເສດ ອະຕິເລກເຕຊະ ໄຊຍະມັງຄະລາສະຫວັດສະດີ ມື້ນີ້ແມ່ນມື້ສັນວັນຊໍ ມື້ປະກອບຍາມດີ ເປັນວັນໄຊຍະສິດທິ ອະມຸດຕະໂຕ ອຸດຕະມະໂຍ ອຸດຕະມານະຕິ ໂພຍພະຍາກອນຫາຍໄປ ທັງພາຍໃນ ແລະ ພາຍນອກ ແມ່ນເທົ່າຂອບທີ່ດີ ພະລືສີສິດທິເດດ ຍົກໃຈເທດ ນ້ອຍກຳລັງງອງແງ ພ້ອມອາຄົມບູລົມ ມາສິບມາສາດ ພອນແກ້ວອາດດວງດີ ວັນນີ້ເປັນວັນດີ ຂ້ານ້ອຍຈຶ່ງຢູ່ ຫວງແກ້ວກູເກີກາງເມືອງ ບຸນຍານາງຍິງນ້ອຍ ທັງໜຸ່ມນ້ອຍ ແລະ ສາວງາມ ທັງປານກາງ ແລະ ພໍ່ແມ່ ເຖົ້າແກ່ມານັ່ງລ້ອມ ລໍຖ້າຮັບເອົາຂວັນວ່າມາເຢີຂວັນເອີຍ. ຂ້າຈັກເຊີນເອົາຂວັນມານດາ ແລະ ຂວັນກຸນມາລາອ່ອນນ້ອຍ ໜ້າຊື່ນຊ້ອຍໂສພາ ອອກກັບມາຊົມຊື່ນ ເນື້ອກຽງມື່ນໃສງາມດີ ບັດນີ້ຂ້າຈັກພັນລະນາ ຕັ້ງແຕ່ເດີມດາເຄົ້າ ຕັ້ງແຕ່ເຈົ້າເອົາກຳເນີດລົງມາເກີດໃນທ້ອງແມ່ມານດາ ນັບວ່າຫຼາຍວັນມາບໍ່ນ້ອຍ ນັບອ່ານໄດ້ເຂົ້າເຂດ 10 ເດືອນ ແມ່ເຈົ້າເລີຍສະເທືອນປວດທ້ອງ ປ ຝູງພີ່ນ້ອງບ້ານໃຕ້ແລ່ນຂຶ້ນມາຫາ ຝູງຕານາຍບ້ານເໜືອແລ່ນຂຶ້ນມາລຳ ແມ່ເຈົ້າຕາມເຈັບຢູ່ທີ່ສຸກທີ່ເຈື່ອນ ບິດເບືອນທີ່ເກືອນໄປມາ ແມ່ເຈົ້າເຈັບແຂງ ຝູງພີ່ນ້ອງຂຶ້ນມາເຮັດແຂງ ໃຫ້ແມ່ເຈົ້າຢູ່ລີລາ ລີລາ ແມ່ເຈົ້າເຈັບຂາ ຝູງຕານາຍຂຶ້ນມາບິດຂາ ໃຫ້ແມ່ເຈົ້າຢູ່ລີລອຍ ລີລອຍ ແມ່ເຈົ້າເຈັບທ້ອງນ້ອຍ ນາງຢູ່ຕຶງລຶງ ພໍ່ເຈົ້າຄົວເຄຍດຶງ ເອົາເຊືອກມາມັດ ຕອນນີ້ແມ່ນພິທີກຳລັງຂໍພອນ ໃຫ້ພອນ ແລ້ວກໍໃຫ້ພອນແກ່ລູກແກ່ຫຼານທີ່ເກີດມາສູ່ໂລກນີ້ ເປັນຮີດຄອງປະເພນີຂອງຄົນລາວ ທີ່ມີການຜູກແຂນຕ້ອນຮັບສະມາຊິກໃໝ່ເນາະ ບໍ່ວ່າຊິເປັນຍິງຊາຍ ຫຼືວ່າຄອບຄົວບ້ານນອກໃນຊົນນະບົດກໍຕາມເນາະ. ນາງທີ່ໄດ້ບວດຫາແທນຄຸນບິດາມານດາ ແລະ ພໍ່ແມ່. ມັນເປັນງານໃຫຍ່ ພໍ່ແມ່ພີ່ນ້ອງ ເປັນງານໃຫຍ່. ໄດ້ເອົາມີດມາຕັດໃສ່ ເອົາມີດມາແທງໃສ່ຢູ່ແລະເທົ່າຍືນ ຈຶ່ງໄດ້ເອົາແພຜືນດີຜືນງາມມາສຸມຫົມ ອຸ້ມເອົາເຈົ້ານັ່ງຢູ່ຂີ້ໄຟ ກວຍເຈົ້າໄປຕອນແຕຕອນແຕນ ແມ່ເຈົ້າແຄ້ນອິດອ່ອນຫ້ວຍແຮງ ໄຟແຮງລຸກ ແມ່ເຈົ້າແຮງຮ້ອນ ຄອນກາຕາຍອອນລະໄທ ແມ່ເຈົ້າຈຶ່ງໄດ້ຊົມຂວັນອ່ອນນ້ອຍ ຢ່າອ່ອນອ່ອນລະຊອນ ວ່າມາເຢີຂວັນເອີຍ ມາເຢີຂວັນເອີຍ. ບາດນີ້ແລ້ວແມ່ເຈົ້າຈຶ່ງຍ້າຍເຈົ້າໃສ່ອູໃສ່ປາຍ ແມ່ເຈົ້າຈຶ່ງຍ້າຍເຈົ້າໃສ່ອູໃສ່ໄໝ ກວຍເຈົ້າໄປດ້ວຍໃຈຮັກຫໍ ອັນນີ້ຕັ້ງແມ່ນທຳມະຊາດ ແມ່ນພໍ່ບິດາເຈົ້າແລ້ວ ອັນນີ້ຕັ້ງແມ່ນທຳມະຊາດ ແມ່ນມີມານດາເຈົ້າແລ້ວ ນົມຮາວແມ່ເຈົ້າເອົາມາກິນນົມ ກອດໃສ່ໃນເອິກເດິກສັກໄສ້ ເຈົ້າພັດດູດກິນນົມ ແມ່ເຈົ້າຍັງຊົນເຈົ້າຢູ່ບໍ່ເກີດ ແມ່ກຳເນີດເຂົານາຍເຂົາຕັ້ງ ເຂົາຈຶ່ງໄລ່ໃຫ້ເຈົ້າໜີລົງມາເກີດ ເອົາກຳເນີດລົງມາເກີດນຳທ້ອງແມ່ມານດາ ນັບວ່າຫຼາຍວັນມາບໍ່ນ້ອຍ ວ່າມາເຢີຂວັນເອີຍ ແມ່ເຈົ້າໄປໄຮ່ໄດ້ໄກ່ໄກ່ມາຫາ ແມ່ເຈົ້າເມືອນາໄດ້ໄກ່ກາມາຕ້ອນ ແມ່ເຈົ້າເກືອມອນແລ້ວ ເຈົ້າຈຶ່ງກືນກິນນົມ ແມ່ເຈົ້າຍັງຊົນເຈົ້າຢູ່ບໍ່ເກີດ ແມ່ເຈົ້າຮັກແພງເຈົ້າຫຼາຍ ໃສ່ຊື່ເຈົ້າວ່າຫຼ້າແພງ 4000 ປີ ເຈົ້າຢ່າໄດ້ໄປທາງອື່ນ 10000 ປີເຈົ້າຢ່າໄດ້ໄປທາງໃດ ກ່ອນເຊົ້າບໍ່ໄປເຈົ້າຢ່າໄດ້ໄປ ຊິໄປບໍ່ຄົວເຈົ້າຢ່າໄດ້ຄົວ ໄປອາບນ້ຳແຕ່ທ່າມາເຮືອນ ໄປແຕ່ນາແຕ່ສວນມາບ້ານ ຄັນເຈົ້າຄ້ານໃຫ້ເຈົ້ານອນຢູ່ເຮືອນຕົນ ນັບວ່າໄດ້ຫຼາຍເດືອນ ພວກເຂົາມາແລ້ວໃຫ້ແກ້ວເຈົ້າ ພົ້ນອອກສອງສ່ວນສາມ ກັບເພິ່ນໄປແລ້ວ ວ່າເຫັນຈິງເຈົ້າງາມ ໃຜກໍຢາກຊົມ ຫຼຽນເຈົ້າໃຫຍ່ມາ ເຫັນຈິງເຈົ້າກົມ ໃຜກໍຢາກສອນ ເຫັນຈິງເຈົ້າປອດ ນີ້ເປັນບ້ານເຮືອນຂອງນ້ອງທັງສອງຄົນ ທີ່ຊ່ວຍກັນກໍ່ກັນ ຊ່ວຍກັນສ້າງ ຈົນໄດ້ລູກໄດ້ເຕົ້າຮ່ວມກັນເນາະ. ເປັນງານທີ່ຕ້ອນຮັບລູກຫຼານສູ່ອ້ອມກອດພໍ່ແມ່. ສາທຸ ສາທຸ ຊີວິດສັງຂານ ເປັນເກົ່າຕຳນານ ນິທານໄພເລົ່າຂານ ພວກເຮົາຄົນລາວເປັນສຸກເປັນຄວາມທຸກຄວາມຕາຍ ມາແຕ່ພໍ່ແຕ່ແມ່ ເປັນຄວາມເຖົ້າຄວາມແກ່ ມາແຕ່ຕົ້ນຄົນຫົວຂາວ ເປັນຄວາມຍົກຄວາມລາວ ມາແຕ່ຕົ້ນຄົນອິນຫົວນ້ຳອັນນີ້ ມັນຫັກຫອມກິນຂົ້ວໄປເຝົ້າຜົວເຈົ້າກະວານ ເປັນນິທານຕໍ່ໄປພາຍໜ້າ ຂອງຂ້າເຂົາອົງສະລິງ ເປັນຄວາມໝານຄວາມເມັງ ເຂົາວ່າເມືອງເຈົ້າ ເປັນຄວາມຫອກຄວາມຫານ ເຂົາວ່າສຽງກ່ຽວ ເປັນຄວາມມອນຄວາມບຽດ ເຂົາວ່າສຽງຫວາງ ແຫ່ງເມືອງລ້ານຊ້າງ ເອີ້ນວ່າເຫຼົ້າສາໂທ ຕັກໃສ່ໂອ ເພິ່ນວ່ານ້ຳເຫຼົ້າບາລີ ພະເຈົ້າເອີ້ນວ່ານ້ຳສຸລາ ພວກໄທເຮົາເອີ້ນວ່ານ້ຳອ້ອຍນາ ຄືນ້ຳຕາພິເສດຫຼາຍປະເພດ ເພິ່ນມາສັກກາຫຼາຍພາສາ ເພິ່ນມາທາງເວົ້າ ນ້ຳອັນນີ້ຫາກເປັນນ້ຳກ້ານ້ຳຫານ ໃຜກະທຳການງານກໍເອົາຍານ້ຳເຫຼົ້າ ແຕ່ເພິ່ນຫຼໍ່ພະເຈົ້າ ເພິ່ນຍັງເອົາໄປເຮັດນ້ຳຄາຍ ວິສະນຸ ວິສະຫິ ຜູ້ມີແດນສູງຟ້າ ແຕ່ໃນເມືອງພະມ້າ ຍັງເອົາຂຶ້ນຫ້າງຜີ ອັນດານ້ຳອັນນີ້ ເກີດມາສຳລັບຄົນໃນໂລກ ຜູ້ໃດໄດ້ກິນແລ້ວຫາຍໂສກໂພຍໄພ ກໍຢ່າມີແຕ່ຊ້າງໃຫ້ຊ້າງປ່ອຍມາຫາ ກໍຢ່າມີແຕ່ພະຍາ ພະຍາກໍອວຍໜ້າມາເວົ້າຕໍ່ ກໍຢ່າມີແຕ່ພໍ່ແຕ່ແມ່ກໍກາຍເກີດເປັນບ່າວເປັນສາວ ກໍຢ່າມີແຕ່ຜູ້ເຖົ້າຫົວຂາວກໍກາຍເກີດເປັນພວກຜີຫົວດຳຄືນ້ຳໄມ້ ກໍຢ່າມີແຕ່ຄົນກຽດເຈົ້າກໍດັງເລື່ອງດັງເຂົາ ກໍຢ່າມີແຕ່ທາງພູຜາ ແລະ ປ່າໄມ້ ໃຫ້ພວກເຈົ້າໄດ້ຈົກໄຫເງິນໄຫຄຳຖ້ວມຊອກ ກໍຢ່າມີໄປທາງເມືອງບາງກອກ ໃຫ້ພວກເຈົ້າໄດ້ເງິນບາດຄໍມາໄວ້ເຮັດແນວ ກໍຢ່າມີໄປທາງເມືອງແກ້ວ ແລະ ເມືອງຫວຽດ ໃຫ້ພວກເຈົ້າໄດ້ເງິນຮາງ ແລະ ເງິນແໜ້ນ ຄວາມຄັງແຄ້ນພວກເຈົ້າຢ່າໄດ້ມີ ໃຫ້ພວກເຈົ້າຮັ່ງເໝືອນດັ່ງເສດຖີ ໃຫ້ພວກເຈົ້າມີເໝືອນດັ່ງຖ້ວຍຄ້າ ລ້ຽງລູກຍິງໃຫ້ພວກເຈົ້າໄດ້ລ້ຽງຫຼາຍ ລ້ຽງລູກຊາຍໃຫ້ພວກເຈົ້າໄດ້ລ້ຽງງ່າຍ ໃຫ້ພວກເຈົ້າໄດ້ນຳຈ່າຍຕັ້ງແຕ່ແກ້ວແຫວນເງິນຄຳບໍ່ໃຫ້ຂາດ ທັງເງິນບາດ ແລະ ເງິນໂດລາໄຫຼເຂົ້າອ່າງກະເປົາ ພວກໃຫ້ເຮົາມານັ່ງສູ່ຂວັນມື້ນີ້ ຂໍໃຫ້ໄດ້ຄຳລົງໆ ມາໂຄ້ງເປັນແດດໝົດທຸກຜູ້ທຸກຄົນເລີຍ ເອົາຂ້າບາດເຮົາ ຂຽນເບິ່ງກັນ ນີ້ແຫຼະ ນ້ອຍເປັນໃຫຍ່ພຽງຕໍ່ ຢ່າໄດ້ຫັກ ໃຫຍ່ພຽງຫຼັກ ຢ່າໄດ້ກົ້ນ ຢ່າໄດ້ໝຸ່ນ ກອງ ຢ່າໄດ້ໝອງ ເຖົ້າ ຢ່າໄດ້ເກົ່າສຽດສີ ໃຫຍ່ພຽງລຸງພຽງຕາ ພຽງພໍ່ພຽງແມ່ ຫຼື ພຽງເຖົ້າພຽງແກ່ ພຽງລຸງພຽງຕາ ຂອບຄຸນພະສີລັດຕະນະໄຕຄຸ້ມຄອງໃຫ້ລູກໃຫ້ຫຼານນ້ອຍມັນຢູ່ດີມີແຮງ ໃຫຍ່ສູງ ໃຫຍ່ສູງ ໃຫ້ພໍ່ແມ່ປູ່ຍ່າຕາຍາຍໄດ້ກິນເຫື່ອກິນແຮງເດີ ຫຼານນ້ອຍ ແຮງ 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 ຕິດຕ້ອງດ້ອງຢູ່ ແຮງ ແຮງ ສາທຸ ອິຕິປິໂສ ວິເຕເຕ ອິເຕເຕ ພັດທະນາ ອິຕິປິໂສ ຕັງ ຕິປິ ອິຕິປິໂສ ວິເຕເຕ ອິຕິປິໂສ ຕັງ ຕິປິ ເອົາຢືນມານີ້ລູກ ແກ້ວ ຢືນມາ ອັນນັ້ນນະ ອັນນັ້ນຢືນມາ ມີອັນນັ້ນແລ້ວ ເອົາມາ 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 ເຫັນຢູ່ ໄດ້ຢູ່ ແລ້ວ ນອນ ນອນກໍຄື ເອົາ ຂອບນະ ຂອບໃຫ້ຄົນດຽວນີ້ ຂໍທຳໃຫ້ເຈົ້າໄດ້ຄຳມາຫົ່ມໄຟດອນກະຄຳ ໄຟດຳກະແກ້ວ ຜູ້ແຂນໃຫ້ເຈົ້າແລ້ວ ໃຫ້ເຈົ້າຢູ່ສາວັດສະດີ ເກາະຢ່າເຂັມເປັນຢ່າຕ້ອງ ສິ່ງບໍ່ດີຕົກໄປນຳໄຟ ໄຫຼໄປນຳນ້ຳ ປີໃໝ່ມາຮອດແລ້ວ ສັງການກໍມາ ສັງການມາຮອດແລ້ວ ຂໍໃຫ້ບຸນພະແກ້ວປົກປັກຮັກສາ ເທວະດາຄຸ້ມຄອງ ໃຫ້ລູກໃຫ້ຫຼານຢູ່ເປັນຮົ່ມໂພຮົ່ມໄຊ ຢູ່ນຳຄອບນຳຄົວນຳ ຂໍໂທດ ຂໍໂທດ ແປັບໜຶ່ງ ອາຍຸວັນເດ ພັກລັງ ມີອາຍຸໝັ້ນຍືນ ເອົາ ເຊີນມັນ ໃຫ້ກັນນີ້ ໃຫ້ກັນນີ້ ປັດໄຈ ມາແມ່ເພິ່ນແຂນ ມາແມ່ເພິ່ນແຂນມາ ມາ ມາໄດ້ ໄດ້ດູ ມາລະ ບໍ່ມາກໍໄດ້ ໂຮມໃຈຢູ່ນຳພະພຸດ ພະທຳ ພະສົງ ປົກປັກຮັກສາ ເທວະດາຄຸ້ມຄອງ ຢູ່ນຳລູກນຳຫຼານຕະຫຼອດການລະນານ ມັດທະລາດເຮົານີ້ນະ ນາງມັດທະລາດເຮົາ ມາລະ ມັດທະລາດ ມັດທະລາດເຮົາ ມັດທະລາດເຮົາ ມັດທະລາດແລ້ວ ທາງໃດ ເອົາຫຼາຍໆຄົນແລ້ວບໍ່? ອັນນີ້ພາຄິນ ຫຼື ນາວິນນີ້? ຕົ້ນ ພາຄິນ ຫຼື ນາວິນນີ້? ພາຄິນຫວາ? ອໍ ນີ້ອ້າຍພາຄິນ ນີ້ອ້າຍພາຄິນ. ອ່ະ ເອົາ ຖ່າຍ ຖ່າຍມາ ຖ່າຍມາ. ເອົາ ນັກຂ່າວມາແຕ່ອັນນັ້ນ ໄດ້ແລ້ວບໍ່ຢຸດ ມາແຕ່ອັນ ໄດ້ແລ້ວບໍ່ຢຸດ. ຢຸດຖ່າຍ ຢຸດຖ່າຍ ຖ່າຍງາມໆ ລູກ. ເພື່ອນມິດສະຫາຍ ຍາດພີ່ນ້ອງກຳລັງຜູກແຂນໃຫ້ຫຼານເນາະ ຫຼານນ້ອຍກຳລັງງໍແງ ພີ່ນ້ອງເອີຍ ເປັນຕາແພງ. ສອງຄົນນະເຮັດອຳລຳຢູ່ເປັນຕາແພງ ຕາແພງ. ເອົາໃຫ້ຫົວມັນແດ່ ນັ່ງໄທ. ຍາດພີ່ນ້ອງ ເພື່ອນມິດສະຫາຍເພິ່ນຖ່າຍຮູບກັບຫຼານນ້ອຍເນາະ. ຜູ້ຂ້າດີຫຼາຍ ມາຢູ່ນຳເຈົ້ານຳຈອມ ມາຈັບຂ້າມອງ. ອັນນີ້ເປັນສະຕໍຣີຂອງນ້ອງສອງຄົນເນາະ. ເຂົາຈະເຂົ້າໄປຫາຍາດພີ່ນ້ອງ. ດຽວເຮົາພາໄປເລາະໃນງານເນາະ ພໍ່ແມ່ພີ່ນ້ອງເນາະ. ຕັ້ງອາຫານການກິນ ມີແຂກຍາດພີ່ນ້ອງເຂົ້າມາຮ່ວມ. ເປັນງານໃຫຍ່ພີ່ນ້ອງ ເປັນລ້ຽງໂຕະຈີນພຸ້ນແຫຼະ ຈີນໂຕະລາວພຸ້ນແຫຼະເນາະ. ນີ້ເປັນຄືສະພາບໃນງານ ຈັດໂຕະຈີນໄວ້ຮັບແຂກເນາະ. ໂຕະໜຶ່ງກໍຊິຢູ່ປະມານ ອ້າວ ເດີ ແຊບໆ. ທັງໝົດຈັກໂຕະນີ້? 36 36 ຫວາ? ພໍຖາມໄດ້ບໍ່ ມູນຄ່າ? 20 ລ້ານ 20 ບໍ່ ອັນນັ້ນ 20 ແຕ່ອາຫານ ມີແຕ່ອາຫານ. ໂຕະເຕັນ ໂຕະເຕັນກໍແມ່ນຫວາ? ຕ່າງຫາກຫວາ? ໂອ້ ດົນຕີຕ່າງຫາກ ມີແຕ່ອາຫານຢ່າງດຽວ. 20 ໜຶ່ງ ພີ່ນ້ອງ. ຮ້ານໄກ່ຫວາ? ຮ້ານໃດນີ້? ຮ້ານອາຫານແມ່ຕິກ ຮ້ານແມ່ຕິກ ນາກະບາຍແມ່ຕິກ ນາກະບາຍ. ໂອ້ ນາກະບາຍ ນາກຳ ບໍ່ແມ່ນຄົນລະຮ້ານ ບໍ່? ນາກຳນັ້ນແຫຼະ ດຽວກັນບໍ່? ແມ່ນໆ. ໂອ້ ແມ່ຕິກ ເຈີກັນງານແມ່ຕິກ. ງານໃຫຍ່ພີ່ນ້ອງ ງານໃຫຍ່. ໄປຫາດົນຕີເພິ່ນກ່ອນ. ນີ້ຄືສະພາບລວມຂອງງານ ນັກດົນຕີ. ໂອ້ຍ ນັກດົນຕີນີ້ຫັນຫຼັງໃສ່ແດດເວີຍ ມືດເນາະ. ທາງນີ້ ທາງນີ້ພີ່ນ້ອງ ທາງນີ້ໃຄແນ່ ມືດຄືເກົ່າ. ຕິດຕໍ່ນັກດົນຕີນີ້ໄດ້ທາງໃດ? ຢູ່ບ້ານໜອງປຸງ. ໜອງປຸງ. ເມືອງໂພນໂຮງ ແຂວງວຽງຈັນ. ປຸງໜອງແປນເຮົານີ້ຫວາ? ບໍ່ ໜອງປຸງທາງເຂົ້າຄ້າຍກົມມະດຳ. ໂອ້ ໄປກາຍຫຼັກ 52 ໄປພຸ້ນ. ແມ່ນ ກາຍຫຼັກ 52 ໄປລະ ກາຍນາເລົາໄປ. ມີເບີໂທບໍ່? ມີ ມີ. ບອກເບີໂທ. 55293859. ຊື່ນ້ອງ? ຊື່ຄຳແສນ. ວົງດົນຕີ? Beauty Music ເນາະ Music ເນາະ. ບ້ານນາປຸງເດີພີ່ນ້ອງເດີ ຕິດຕໍ່ງານ ບ້ານໜອງປຸງເນາະ ຕິດຕໍ່ງານເພິ່ນໄດ້. ເຈົ້າ. ງານໜຶ່ງຮັບຫຼາຍປານໃດປະມານ? ເວົ້າບໍ່ມີກຳນົດ. ຄົນຮັກແພງ ແລ້ວກະງານທົ່ວໄປ ງານໃກ້ໆ. ຄິດວ່າປະມານ? ປະມານ 4 ລ້ານ. ຮຽບຮ້ອຍ ຈົບງານ. ເຈົ້າ. ໂອເຄ ຂອບໃຈ ຂອບໃຈ. ຕິດຕໍ່ງານເພິ່ນໄດ້ເດີ ພໍ່ແມ່ພີ່ນ້ອງເດີ ເຂດຫຼັກ 52 ໂພນໂຮງ ທ່າລາດເຮົາ. ຕິດຕໍ່ຕາມເບີໂທ ມັນກໍຢູ່ນາປຸງ ໜອງປຸງເນາະ. ອັນນີ້ອາຫານ ອາຫານປະຈຳງານເພິ່ນກໍຊິມີເຝີ ໂອ້ ໝໍ້ເຝີເພິ່ນພີ່ນ້ອງ. ຕອນນີ້ອາຫານຍັງບໍ່ໄດ້ຍົກ ກໍເປັນງານໃຫຍ່ນະພີ່ນ້ອງ. ສະເພາະເພິ່ນຮັບແຕ່ອາຫານມື້ນີ້ 20 ລ້ານພີ່ນ້ອງ ຈົບງານເລີຍ. ໃຜສົນໃຈກໍຕິດຕໍ່ເພິ່ນເດີພີ່ນ້ອງເດີ. ນີ້ສ່ຽວເອກ. ຈັບມືແບບຖ່າຍກ້ອງ. ອັນນີ້ອາຫານຄ່ຳງານສູ່ຂວັນ.